ສະບາຍດີນ້ອງ. ຊື່ວ່າຈັ່ງໃດນ້ອງ? ຊື່ພອຍເດີ. ຊື່ພອຍເນາະ. ຊື່ເຟສບຸກແມ່ນຊື່ນ້ອງອຳ ຄົນຈິງໃຈ. ອາຍຸຈັກປີແລ້ວນ້ອງ? ອາຍຸ 25 ປີ. ອາຍຸ 25 ປີ. ແມ່ນ. ຜ່ານມານີ້ນ້ອງເຄີຍມີແຟນແລ້ວບໍ່ ຫຼືວ່າຍັງບໍ່ທັນມີເທື່ອ? ເຄີຍມີແຟນແລ້ວ. ໂອ້ ແຕ່ກະໄປ ຄຸມື້ນີ້ນ້ອງມາແຕ່ໄທບໍ່ ຫຼືວ່າ? ແມ່ນ ມາແຕ່ໄທ. ມາໄດ້ຈັກເດືອນແລ້ວເນາະ? ມາໄດ້ປະມານ ຊິເຂົ້າ 2 ເດືອນແລ້ວ. 2 ເດືອນບໍ່? ແມ່ນ. ແລະອາຊີບນ້ອງແຕ່ລະມື້ແຕ່ລະວັນນີ້ ນ້ອງເຮັດຫຍັງເນາະ? ອໍ ຂາຍເຄື່ອງ. ຂາຍເຄື່ອງ ມີຂາຍຫຍັງແດ່ເນາະ? ມີຂາຍຈ້ຳເອັນ ແລ້ວກະຫົວໃຈ ແລ້ວກະຕີນໄກ່. ໂອ້ ຂາຍທຸກມື້ເນາະ? ແມ່ນ ຂາຍທຸກມື້ ຍົກເວັ້ນວັນເສົາ. ເຈົ້າ ເຈົ້າ ແຕ່ນ້ອງມາເປີດໃຈທາງຊ່ອງຢູທູບອ້າຍມື້ນີ້ນະ ເປີດໃຈຫາຄູ່ຊີວິດບໍ່ ຫຼືວ່າຫາແຟນ ຫາຫຍັງຫັ້ນນະ? ຢາກໃຫ້ນ້ອງຕອບມາດູ ອ້າຍມາສຳພາດມື້ນີ້. ເອົາ ກໍຍັງໂສດເນາະ ຍັງໂສດ. ຍັງໂສດເນາະ. ແມ່ນ. ຖ້າວ່າມີໜຸ່ມໆເຂົ້າມາຈີບມາມັກນີ້ ນ້ອງຢາກໄດ້ໜຸ່ມທາງໃດ? ທາງໄທບໍ່ ທາງ USA ບໍ່? ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ມື້ນີ້ມາພົບກັບຊ່ອງຢູທູບບ່າວສາຍຄຳເຊັ່ນເກົ່າເຊັ່ນເຄີຍແຫຼະພີ່ນ້ອງ. ມື້ນີ້ບ່າວສາຍຄຳ Channel ຈະພາພີ່ນ້ອງ FC ບໍ່ວ່າຈະເປັນ FC ພາຍໃນ ແລະ ຕ່າງປະເທດ ຊິພາໄປເປີດໃຈສາວໂສດຄົນໃໝ່ ເຊິ່ງວ່າສາວໂສດຄົນນີ້ເປັນຜູ້ຈົບຜູ້ງາມພີ່ນ້ອງ. ກ່ອນຊິເຂົ້າໄປຮັບຊົມຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງໃຫ້ບ່າວສາຍຄຳ Channel ແດ່ເດີພີ່ນ້ອງ ເພື່ອວ່າຊິເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປພີ່ນ້ອງ. ວ່າຊິເປັນແນວໃດນັ້ນ ເພື່ອບໍ່ເປັນການຊັກຊ້າເສຍເວລາ ໄປພີ່ນ້ອງ ໄປຮັບຊົມຄລິບສາວໂສດນຳກັນພີ່ນ້ອງ ໄປ. ສະບາຍດີນ້ອງ. ໂດຍ ຊື່ວ່າຈັ່ງໃດນ້ອງ? ຊື່ພອຍເດີ. ຊື່ພອຍເນາະ. ຊື່ເຟສບຸກແມ່ນຊື່ນ້ອງອຳ ຄົນຈິງໃຈ. ອາຍຸຈັກປີແລ້ວນ້ອງ? ອາຍຸ 25 ປີ. ອາຍຸ 25 ປີ. ແມ່ນ. ຜ່ານມານີ້ນ້ອງເຄີຍມີແຟນແລ້ວບໍ່ ຫຼືວ່າຍັງບໍ່ທັນມີເທື່ອ? ເຄີຍມີແຟນແລ້ວ. ໂອ້ ແຕ່ກະໄປ ຄຸມື້ນີ້ນ້ອງມາແຕ່ໄທບໍ່ ຫຼືວ່າ? ແມ່ນ ມາແຕ່ໄທ. ມາໄດ້ຈັກເດືອນແລ້ວເນາະ? ມາໄດ້ປະມານ ຊິເຂົ້າ 2 ເດືອນແລ້ວ. 2 ເດືອນບໍ່? ແມ່ນ. ແລະອາຊີບນ້ອງແຕ່ລະມື້ແຕ່ລະວັນນີ້ ນ້ອງເຮັດຫຍັງເນາະ? ອໍ ຂາຍເຄື່ອງ. ຂາຍເຄື່ອງ ມີຂາຍຫຍັງແດ່ເນາະ? ມີຂາຍຈ້ຳເອັນ ແລ້ວກະຫົວໃຈ ແລ້ວກະຕີນໄກ່. ໂອ້ ຂາຍທຸກມື້ເນາະ? ແມ່ນ ຂາຍທຸກມື້ ຍົກເວັ້ນວັນເສົາ. ເຈົ້າ ເຈົ້າ ແຕ່ນ້ອງມາເປີດໃຈທາງຊ່ອງຢູທູບອ້າຍມື້ນີ້ນະ ເປີດໃຈຫາຄູ່ຊີວິດບໍ່ ຫຼືວ່າຫາແຟນ ຫາຫຍັງຫັ້ນນະ? ຢາກໃຫ້ນ້ອງຕອບມາດູ ອ້າຍມາສຳພາດມື້ນີ້. ເອົາ ກໍຍັງໂສດເນາະ ຍັງໂສດ. ຍັງໂສດເນາະ. ແມ່ນ. ຖ້າວ່າມີໜຸ່ມໆເຂົ້າມາຈີບມາມັກນີ້ ນ້ອງຢາກໄດ້ໜຸ່ມທາງໃດ? ທາງໄທບໍ່ ທາງ USA ບໍ່ ຫຼືວ່າທາງໜຸ່ມລາວບໍ່ ທາງໃດນ້ອງມັກຫັ້ນນະ? ມັກຫວຽດນາມ. ຫວຽດນາມບໍ່? ຊາວຫວຽດນາມ ນີຮາວ ເລົາກົງ. ແລະສະເປັກນ້ອງມີບໍ່? ສະເປັກ. ສະເປັກນ້ອງບໍ? ສະເປັກທີ່ວ່າສູງ ຂາວບໍ່ ຫຼໍ່ບໍ່ຫັ້ນນະ? ສະເປັກນັ້ນຄືແບບວ່າບໍ່ຕ້ອງຄົນສູງ ແລ້ວກໍບໍ່ຕ້ອງດຳແຮງ ແລ້ວບໍ່ຕ້ອງຂາວແຮງ ເປັນຜິວສອງສີຫັ້ນນະ. ໂດຍ ສູງ ຖ້າວ່າ ດຽວໆ ສະເປັກຂ້ອຍເດີ ຊົງ A ຊົງ A ນະ ເຂົ້າມາເລີຍ. ໂດຍ ຖ້າວ່າມີໜຸ່ມທາງຝັ່ງໄທຈັ່ງຊີ້ມາມັກຫັ້ນນະ ກໍຊິຮັບໄດ້ບໍ່ ສົມມຸດວ່າ? ຮັບໄດ້ບໍ່? ໂດຍ ເອົາ ແຕ່ຖ້າຍັງໂສດເລີຍຮັບໄດ້ ແຕ່ຖ້າມີແຟນແລ້ວກໍຮັບບໍ່ໄດ້. ຖ້າວ່າໜຸ່ມທີ່ວ່າຜ່ານການແຕ່ງງານມາແລ້ວນີ້ນະ ແຕ່ວ່າເຂົາມີຖານະພ້ອມເປນ້ອງ ແຕ່ວ່າເປັນໜຸ່ມໄທນີ້ ນ້ອງຊິພິຈາລະນາໄດ້ບໍ່? ຊິຮັບເຂົາໄດ້ບໍ່? ເຖິງບໍ່ມີຖານະກໍຮັບໄດ້ ເພາະວ່າຫາເງິນເອງຫັ້ນນະ ຫາເງິນໃຊ້ເອງຫັ້ນນະອ້າຍ ເຖິງບໍ່ມີຖານະນ້ອງກໍຮັບໄດ້. ຄືວ່ານ້ອງນະສາມາດລ້ຽງຕົວເອງໄດ້ເນາະ. ແມ່ນ. ໂດຍ ນ້ອງຢູ່ນີ້ ນ້ອງບໍ່ໄປໄທບໍ່? ຊິຢູ່ລາວເລີຍບໍ່? ຊິຢູ່ບ້ານເລີຍບໍ່? ອາດຊິແບບວ່າປະມານ ຢູ່ປະມານຫາເງິນຢູ່ບ້ານກ່ອນຫັ້ນນະ ຖ້າມັນບໍ່ໄດ້ກໍຊິໄດ້ກັບໄປໄທ. ນ້ອງທຳງານຢູ່ໄທນະ ລາຍໄດ້ຫຼາຍປານໃດເດືອນໜຶ່ງ? ເງິນເດືອນ 17,000. 17,000. ແມ່ນ. ເປັນງານຫຍັງທີ່ວ່ານ້ອງໄດ້ເຮັດຢູ່ໄທຫັ້ນນະ? ເປັນເຮັດງານແບບພວກຄາເຟນະ. ອໍ ຄາເຟ. ພວກຄາເຟ ແມ່ນ. ອໍ ຈັກໂມງ ອັນເລີ່ມວຽກແລ້ວກໍປິດນະ ຈັກໂມງ? ເຂົ້າງານຕອນປະມານບ່າຍໂມງ ເລີກທ່ຽງຄືນ. ແລ້ວມາຢູ່ບ້ານນີ້ ນ້ອງຂາຍນີ້ກໍມີລາຍໄດ້ດີຢູ່ບໍ່? ແມ່ນ ຂາຍເບິດທຸກມື້ ມີແຕ່ຜູ້ບ່າວມາກິນເດີ ເພາະວ່າຜູ້ສາວຂາຍ. ແລ້ວມາຢູ່ບ້ານນີ້ກໍມີຢູ່ບໍ່ ໜຸ່ມໆ ທີ່ວ່າມາຈີບມາຫຍັງຫັ້ນນະ ມີຢູ່ບໍ່? ມັນກໍມີຢູ່ ແຕ່ວ່າເຮົາຍັງບໍ່ທັນເປີດໃຈຫັ້ນນະ ວ່າຊິເອົາໃຜແບບນີ້. ໂດຍ ມາເປີດໃຈໃນຊ່ອງຢູທູບໃໝ່ມື້ນີ້ ຖືວ່າເປີດໃຈ 100% ເນາະ. ແມ່ນ ເຂົ້າມາໄດ້ເດີ ໂສດເດີ. ສະເປັກຂອງນ້ອງນະແມ່ນໜຸ່ມຫວຽດເນາະ. ໜຸ່ມຫວຽດ ແລ້ວກໍຄັນວ່າລາວກໍເປັນຊົງ A ສາຍຊົງ A ເພາະວ່າຫຍັງ ເຮົາມີລາຍຫັ້ນນະ ເຮົາສະໄຕຊົງ ສອງ. ແລ້ວນ້ອງນະມີເດ້ເນາະ ອັນຊ່ອງທາງຕິດຕໍ່ ທາງອັນໃຫ້ໜຸ່ມໂສດເພິ່ນເຂົ້າມາຈີບນະ ມີເດ້ເນາະ. ແມ່ນ. ມີລາຍບໍ່ ຫຼືວ່າມີເຟສບໍ່? ມີເຟສບຸກ ເຟສບຸກຄືຊື່ອັນນ້ອງອຳຄົນຈິດໃຈ ແຕ່ຖ້າຕິກຕັອກກໍຄືແບບຊື່ພອຍ ພອຍ ພອຍ POY PIOY. ແມ່ນແລ້ວ ຈັ່ງອັນໃຫ້ຕາມຫຼັງໄມຂອງອ້າຍກໍໄດ້ເນາະ ຕາມຫຼັງໄມກໍໄດ້ ຊ່ອງການຕິດຕໍ່. ໂດຍ ໂດຍ ໂດຍ. ຄອບຄົວນ້ອງນີ້ມີຈັກຄົນ? ຄອບຄົວມີແຕ່ລູກພໍ່ແມ່ນະ ໂດຍ ກໍມີເອື້ອຍ ແລ້ວກໍມີເອື້ອຍ ແລ້ວກໍມີຂ້ອຍ ຂ້ອຍເປັນລູກສາວຫຼ້າ. ອໍ ເປັນລູກສາວຫຼ້າ. ພໍ່ແມ່ກໍຍັງໝົດຢູ່ຕິເນາະ? ແມ່ນ ພໍ່ແມ່ຍັງເບິດ. ອາຊີບເພິ່ນໄດ້ເຮັດຫຍັງແຫຼະແຕ່ລະມື້? ຄ້າຂາຍ. ຄ້າຂາຍ ອາຊີບເຮົານັ້ນຄືຄ້າຂາຍ. ກະນ້ອງກໍມີໄຮ່ມີນາເຮັດຄືກັນຢູ່ບໍ່? ແມ່ນ ມີໄຮ່ມີນາ ມີບ້ານມີເຮືອນ ຍັງແຕ່ ມີລົດ ແຕ່ບໍ່ມີຄູ່ຊີວິດ. ຍັງຂາດຄູ່ຄອງເນາະ ຍັງຂາດຄູ່ຄອງ. ບໍ່ວ່າດອກ ຜູ້ຈົບຜູ້ງາມປານນີ້ກໍຍັງໂສດເນາະ. ໂສດໄປຊັ້ນລະ. ແຕ່ລະມື້ນີ້ນ້ອງຕ້ອງໄດ້ຂາຍເຄື່ອງເນາະ. ແມ່ນ ຕ້ອງຂາຍອັນ ຂາຍຈາມ ຂາຍອັນ ຖືວ່າມີລາຍໄດ້ເສີມຫຼາຍເນາະນ້ອງເນາະ. ແມ່ນ ແຕ່ລະມື້ຕົກປະມານເດືອນໜຶ່ງຫຼາຍປານໃດເນາະ? ເດືອນໜຶ່ງກໍຕົກປະມານຢູ່ປະມານ 4-5 ລ້ານນີ້ແຫຼະ ປະມານນັ້ນລະ. ບັດທຶນເດ້ຊັ້ນນະ? ທຶນບໍ່ກ່ຽວ ອັນ ກຳໄລບໍ່? ແມ່ນ. ອໍ ຈັກຄົນນ້ອງຂາຍ ຈັກຄົນ? ນ້ອງຂາຍນີ້ ອັນນີ້ຄົນງານຫັ້ນນະ ນີ້ຄົນງານມີຄົນດຽວ ແຕ່ວ່າຊິຂາຍຕຳນຳແດ່ ແລະຊິຮັບສະໝັກຄົນງານອີກປະມານສອງຄົນ. ເວົ້າໄປຕາຍຢາກມາເປັນຄົນງານເດ້ເນາະ. ແລ້ວຊິຮັບມາອີກສອງຄົນ ຂາຍຕຳ ຂາຍຕຳ ຂາຍຈາມ ແລ້ວກໍຂາຍນ້ຳ. ດຽວຕໍ່ໄປຖ້າຕິດຕາມເບິ່ງຄລິບຕໍ່ໄປເດີ. ໝົດແລ້ວຕິເນາະ? ແມ່ນ. ສຳພາດເນາະ? ແມ່ນ. ສະບາຍດີ FC ເພິ່ນແດ່ເນາະ. ຫຶ? ສະບາຍດີ FC ເພິ່ນແດ່. ສະບາຍດີເດີ.